ຄຳວ່າຄົນອີສານ ຫຼື ຊາວອີສານນັ້ນ ບໍ່ແມ່ນຊື່ຂອງເຊື້ອຊາດ, ສັນຊາດ ຫຼື ຊື່ຂອງເຜົ່າພັນມະນຸດ. ຫາກແຕ່ຊື່ນີ້ໄດ້ຊື່ມາຈາກພາກອີສານ, ຊຶ່ງເປັນຊື່ທີ່ພະຍາຍາມເຊື່ອງເງື່ອນໄວ້ ເພື່ອບໍ່ຢາກໃຫ້ຄົນຮູ້ວ່າຄົນເຫຼົ່ານີ້ເປັນຄົນລາວ. ແລະ ເມື່ອການເວລາປ່ຽນໄປ, ສະພາບການປ່ຽນແປງໄປ, ຄົນອີສານໄດ້ຖືກສະພາບການທາງດ້ານເສດຖະກິດ, ສັງຄົມ, ການເມືອງ ແລະ ວັດທະນະທຳ ເຮັດໃຫ້ພວກເຂົາເຈົ້າຫັນປ່ຽນຈິດໃຈໄປຫຼາຍແລ້ວ. ຫາກວິເຄາະຢ່າງຕື້ນເຂີນ ກໍຈະເຫັນວ່າພວກເຂົາເຈົ້າໄດ້ຕັດຂາດຈາກຄວາມເປັນລາວຢ່າງໝົດສິ້ນ. ແຕ່ຖ້າຫາກວິເຄາະຢ່າງເລິກເຊິ່ງລົງໄປ ກໍຈະພໍເຫັນວ່າພາຍໃນຈິດໃຈຂອງພວກເຂົາເຈົ້ານັ້ນ ບໍ່ເຄີຍຫ່າງເຫີນໄປຈາກກົກເຫງົ້າ ຫຼື ຈາກຄວາມເປັນລາວເລີຍແມ່ນແຕ່ນ້ອຍ. ສະພາບການທາງດ້ານເສດຖະກິດ, ສັງຄົມ, ການເມືອງ ແລະ ວັດທະນະທຳ ໄດ້ເຮັດໃຫ້ຄົນອີສານເກີດຄວາມສັບສົນຂຶ້ນພາຍໃນຈິດໃຈ. ພວກເຂົາເຈົ້າສັບສົນໃນອັດຕະລັກຂອງຕົນເອງ. ສະພາບທີ່ປັ່ນປ່ວນຢູ່ໃນໃຈ ຄືສະພາບການເປັນລາວກໍບໍ່ໄດ້, ເປັນໄທກໍບໍ່ຄືນັ້ນເອງ. ໜ້າແລ້ງແຫ້ງຜາກ ຄວາມຊຸ່ມຕີຈາກແຜ່ນດິນອີສານ ລົມຮ້ອນຂັບໄລ່ ຜລັກໄລ່ດອກຈານ ໃຫ້ຈ້ຳລາການ ຮ່ວງຫຼົ່ນລົງດິນ ດັ່ງລູກອີສານ ຈັກຖິ່ນຖານທີ່ເຄີຍທຳກິນ ເຂົ້າມາປົດເປື້ອງໜີ້ສິນ ຢາດເຫື່ອຫຼັ່ງລິນ ຢູ່ໃນເມືອງຟ້າ ເງິນເບົາງານໜັກ ຄືສັນຍະລັກຂອງຄົນຂາຍແຮງ ເຫື່ອເມັດທຸກໆ ສ້າງສິ່ງແພງໆ ແລກກັບຂ້າວແກງ ກິນຕາມຍະຖາ ເຫຼືອຈ່າຍເກັບໄວ້ ສົ່ງຄືນໄປໃຫ້ຄົນຢູ່ນາ ໃນຍາມທີ່ຝົນລືມຟ້າ ປ່ຽນໂຊກຊະຕາຂອງຄົນອີສານ ຈາກເດັກຮຽນດີ ແຕ່ວັນນີ້ເປັນກຳມະກອນ ຈາກໝໍລຳຊື່ສຽງກະຊອນ ຕ້ອງມາຂັບກລອນລຳເດີມຂໍທານ ນັກມວຍເງິນໝື່ນ ວັນນີ້ທັງຄືນຕ້ອງຢືນລ້າງຈານ ຈາກເປັນນາງງາມສົງການ ສຸດທາງຝັນເປັນສາວນັ່ງບາ ເໝືອນຖືກສາບສົ່ງ ຖືກສໍ້ໂກງ ເອົາຄວາມໂຊກດີ ລູກອີສານ ຈົນເຖິງວັນນີ້ ຍັງຢ້ຳວິຖີຂອງຄົນກິນນາ ທາງເດີນຊາວດິນ ຍັງມີມົນທິນເປັນຄາບນ້ຳຕາ ຄອຍຄວາມເຫັນໃຈຈາກຟ້າ ສົ່ງຄົນດີມາຊ່ວຍລ້າງອາຖຳ. ຈາກເດັກຮຽນດີ ແຕ່ວັນນີ້ເປັນກຳມະກອນ ຈາກໝໍລຳຊື່ສຽງກະຊອນ ຕ້ອງມາຂັບກລອນລຳເດີມຂໍທານ ນັກມວຍເງິນໝື່ນ ວັນນີ້ທັງຄືນຕ້ອງຢືນລ້າງຈານ ຈາກເປັນນາງງາມສົງການ ສຸດທາງຝັນເປັນສາວນັ່ງບາ ເໝືອນຖືກສາບສົ່ງ ຖືກສໍ້ໂກງ ເອົາຄວາມໂຊກດີ ລູກອີສານ ຈົນເຖິງວັນນີ້ ຍັງຢ້ຳວິຖີຂອງຄົນກິນນາ ທາງເດີນຊາວດິນ ຍັງມີມົນທິນເປັນຄາບນ້ຳຕາ ຄອຍຄວາມເຫັນໃຈຈາກຟ້າ ສົ່ງຄົນດີມາຊ່ວຍລ້າງອາ ທັນ.